ໂອ້ ນີ້ໆໆ ຄັນມີມືເກົ່າໄປນຳ ມັນກໍມ່ວນແລ້ວເວົ້າ. ອາຫານລົບ ເຮັດອາຫານ ລະດັບ ມາແລ້ວ ມາແລ້ວ ໂລປາຍ ສອງໂຕ ພໍແລ້ວ ພໍແລ້ວ ຊື້ກິນເອງເລີຍ ສຳເລັດແລ້ວ ອ້າຍເພັງຢູ່ໂຄງເກົ່າແລ້ວ ຫຼາຍເຕີບ. ເອົາ ສະບາຍດີຮອບເດິກທຸກຄົນ ກິນເຂົ້າແລ້ວກໍພາກັນຍ້າຍທີ່ພັກເລີຍ. ພຸ້ນແຫຼະ ເຮົາຂຶ້ນໄປຢູ່ຫຼັງສະໂກພຸ້ນແຫຼະ ເພາະວ່າມັນກະ ການເດີນທາງຂອງເຮົາມັນກະຊິໄກນະ ຄັນເຮົາເດີນທາງແຕ່ນີ້ຫາບ້ານເຮົາມັນກະຊິໄກເຕີບເດ້ມື້ອື່ນນີ້ ເພາະວ່າແຖວນີ້ເຮົາກະຄົວບໍ່ໄດ້ແລ້ວ ເຮົາເລາະເບິດແລ້ວ ມີແຕ່ມື້ອື່ນກະເລາະແຖວຕີນເຂົາຈີ່ພຸ້ນແຫຼະ. ເກັບດອກກະຈຽວມາຝາກເມຍກ່ອນ ດອກກະຈຽວກໍພໍແຕ່ໂຕແກ່ເດ້ ຍາມມື້ອັນນີ້ກໍໄດ້ ຕອນມື້ວານນີ້ມີແຕ່ໂຕອ່ອນໆ ມາຝາກຄົນເຖົ້າກ່ອນ ມາຝາກແມ່ເຖົ້າກ່ອນ. ບັກວິນກໍພາເມືອກາງຄືນ ວ່າຊິເກັບເອົາຕອນເຊົ້າ ຫາເລາະເກັບເອົາ ບໍ່ຮອດເຊົ້າ. ໂອ້ຍ ເຫັນເຂົາເຈົ້າເຮັດຄັກ ໄດ້ຈັກ 10-20 ດອກເອົານະ. ໄດ້ແລ້ວບໍ່? ບໍ່ງານແລ້ວ ບໍ່ໄດ້ຂໍຮ້ອງໃຫ້ເກັບ ຊິໃຫ້ເກັບຫຍັງກໍ ຂໍຮ້ອງເກັບໃຫ້ແດ່ຕິ. ຄັນແນວນີ້ ເອົາ ນີ້ ດອກກະຈຽວເຮົາເກັບໄດ້ຫຼາຍເຕີບແລ້ວເດ້ ນີ້ ເອົາ ແຕ່ວ່ານັ່ງຖ້າທີມງານເຮົາຢູ່ສອງຄົນ ຫຼົງທາງນະ ຍ່າງມານຳກົ້ນກັນດີໆ ເພາະວ່າຈັກໄປທາງໃດ ທາງກັນໄປເປັນທາງເລີຍ. ໂອ້ ແມ່ນແຫຼະ ທາງ ທາງຊື່ ທາງເບື້ອງນັ້ນມັນມີທາງລົດທາງລໍ້ເດ້ ທາງຮິມຫ້ວຍຫະ ທາງຮິມຫ້ວຍມັນມີແຫຼະທາງລົດ. ເອົາ ຖ້າທີມງານເຮົາລົງປ່າພຸ້ນ ໄປທາງພຸ້ນ ມາແລ້ວບາດນີ້. ໂອ້ຍ ເຮັດ ຫຼົງປ່າແລ້ວທຸກຄົນ ຫຼົງທາງແລ້ວ ເຈີປ່າໂຈດ ຈັກແມ່ນໂຕໃດຫົນທາງ. ຕະກີ້ລົງສອງຄົນ ບາດນີ້ລົງເປັນທີມ. ເຮັດ ບັກໂດຈົນຂາເປັນລອຍແລ້ວ ໂອ້ຍ ຂະເຍະຂະເຍະແລ້ວບັກໂດ. ໂອ້ ບໍ່ຫ່ວງຈະໄດ້ຫັນ ຂຽວຂຽວແລ້ວເສັດໝາກູ. ໄປ ຍ່າງກັບຄືນອີກບາດນີ້ ໄປຄືນທາງບ່ອນເຮົາລົງຫັ້ນແຫຼະ ແຕ່ວ່າບໍ່ຖືກ. ໂອ້ ມາລຸ່ມໆນຳກົ້ນ ຈົນຍ່າງບອກຫ້ອຍ. ເກັບດອກກະຈຽວກາງຄືນແລ້ວບາດນີ້. ເຮັດ ນີ້ ໄປເດີເອີຍ ທີມງານເຮົາລ່າດອກກະຈຽວແລ້ວບາດນີ້ ແຕ່ມັນໄປບໍ່ເປັນນີ້ ຫາກັນຈົນສ່ວນ ດອກໃດດອກນັ້ນ ບໍ່ພາດນີ້ ຫຼາຍແດ່ກໍຫາເອົາແຕ່ໜ່ວຍຈຸ່ມໆເດີບາດນີ້. ໂອ້ຍ ມາຢູ່ໃນນີ້ຈະໄດ້ຂີ້ເຂັບໜ້ອຍມາຕອດອີກເລີຍ ນີ້ ສົມຄວນເດ້ເພິ່ນກໍໄດ້ນີ້ ຂີ້ເຂັບຫົວເຫຼືອງ ໄດ້ຫາງມັນນະ ແປັບໂລດນີ້ ໂອ້ຍ ມານັ່ງຢູ່ນີ້ເດ້ ເຂົາຈະມີແດງ ໂອ້ຍ ນັ່ງພັກຜ່ອນຫັ້ນ ຈະໄດ້ຊ່ວຍຂີ້ເຂັບຕອດ ເຈັບເຕີບຢູ່ທຸກຄົນ ຈົນໂປນະ ຈົນໂປເລີຍ ຈົນບວມເລີຍວ່າຊັ້ນຊະ ນີ້ ນີ້ແມ່ນບ່ອນນີ້ແຫຼະມັນເຮັດ ບວມເລີຍ. ແຄ່ນີ້ມີຢາດີທຸກຄົນ ນີ້ ຢາຊິພົ່ນໃສ່ນະ ພານປາດຸກເພິ່ນເອົາໃຫ້ ຈັກເຄືອຫຍັງແຫຼະ ດຽວພົ່ນໃສ່ກ່ອນທຸກຄົນ ຈັກແມ່ນເຄືອຫຍັງນະ ຫອມໆ. ແຕ່ວ່າເຮົາກິນຢາແກ້ປວດແລ້ວກະບໍ່ໄດ້ເຈັບປານໃດທຸກຄົນ ກະທຳມະດານະ ຢ່າງກະຂີ້ເຂັບກະບໍ່ໄດ້ໃຫຍ່ທຸກຄົນ ຂີ້ເຂັບນ້ອຍໆ ແຕ່ວ່າຂຶ້ນຊື່ວ່າຂີ້ເຂັບນີ້ ນ້ອຍຫຼືໃຫຍ່ກະເຈັບສ່ຳກັນນັ້ນແຫຼະທຸກຄົນ ແຕ່ອັນນີ້ບໍ່ເຈັບປານໃດນະ ແຕ່ວ່າປວດເຕີບໜຶ່ງຢູ່ ຍາວໆຢູ່ ຄັນມັນຄົບຊື່ໆ ບໍ່ເຈັບປານໃດທຸກຄົນ ຄັນມັນຄົບຊື່ໆ ອັນນີ້ມັນຍ່ຽວໃສ່ນຳນະ ປວດຍາວໆເລີຍ. ເອົ້າ ມາຮອດຫຼັງສະໂກແລ້ວທຸກຄົນ ຊິພັກຜ່ອນນອນຢູ່ນີ້ແຫຼະ ຈັ່ງຊິລົງຕໍ່ມື້ອື່ນ ບໍ່ໄຫວແລ້ວ ເມື່ອຍ ລົງຕໍ່ມະນຸດ ບໍ່ ໂອ້ ທີມງານເຮົາ ຜູ້ອູ້ນອນຢູ່ນີ້ທຸກຄົນ ໄປລອບນີ້ ປູ້ ລອບນີ້ໜັກອີ່ຫຼີ ຍ່າງຈົນສົ້ງຂາດນີ້ ສົ້ງຂາດດາກເລີຍ. ບໍ່ມີບ່ອນຜູກອູ້ ທົນມານອນໃນດ່ານຢູ່ເທິງນີ້ ກໍເລີຍຜູກໃສ່ງ່າດຽວເລີຍ ເຮັດໂອນໂຕນຄືເຜິ້ງແລ້ວບາດນີ້ເນາະ. ພັນບິດກໍຂະຫຍັນປະໂລຢູ່ນີ້ແຫຼະ ອ່ານ ມາແລ້ວ. ໂອ້ຍ ຍຸງຫຼາຍ ຄັນວ່າບໍ່ກາງມຸ້ງກໍໄດ້. ນີ້ແຫຼະ ນອນໃນນີ້ແຫຼະທຸກຄົນ ຄືຊິບໍ່ຫັກລະມັ້ງງ່າໂຕນີ້. ຈະໄດ້ບິດ ຫັກເປັນເຈັບດອກ ໃຊ້ລະມີດອັນເວີຍ ແຮະ ຖົງໂຕໃດ ຖົງນ້ອຍ ເອີ ຖົງໃຫຍ່ນີ້ຫວ່າ. ເອົາມາເບິດບໍ່ຖົງກໍ ເບິດແລ້ວ ມັນຂາດຄົນ. ໂອ້ ຄົນ ໄປຊິນອນກ່ອນ ນີ້ ຕົວນັ້ນ ເບື້ອງນັ້ນບໍ່ໄດ້ກາງນະ ກາງເບື້ອງດຽວ ນອນ ຮະ ນອນ ໂອ້ຍ ໂອ້ຍ ກູວ່າເຮັດດີ ມີຕົກຢູ່ຫົວບໍ່ໄດ້ເບິ່ງອັນນີ້. ໂອ້ຍ ຕົກ ບໍ່ເຈັບນະ. ນາດ ໂອ້ ສຽວ ກູຊິອອກກ່ອນ. ແລ້ວ ແລ້ວ ບໍ່ໝັ້ນໃຈມຶງນະ ວ່າໄມ້ຫັກ ກູຕື່ນ. ເອົາ ເຮົາກະຊິນອນໃນນີ້ແຫຼະທຸກຄົນເດີ ພັກຜ່ອນນອນນະ ມື້ເຊົ້າຈຶ່ງວ່າກັນ ວ່າເປັນໄດ້ແນວໃດອີກ ໂອເຄ. ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນ. ໂອ້ຍ ໄມ່ກວນແຕ່ເຊົ້າແຕ່ສ່ຽວ ແຕ່ແມ່ເຜິ້ງນີ້ກໍໄດ້ ເບິ່ງ ໄປຈອບເບິ່ງທີມງານກ່ອນ. ບັນຍາກາດຕອນເຊົ້າທຸກຄົນ ນີ້ ເປັນສີຄຶ້ມໆ ຄືຝົນຊິຕົກເດ້ມື້ນີ້ ນີ້ ຮະ ມາພີ້ ໂອ້ ທີມງານເຮົາຈະໄດ້ບ້ານປາດຸກໝໍ້ເຂົ້າຫັ້ນງຽງຂ້າງໜຶ່ງລະ ຊ່າງມັນ ໂອ້ ຈັກຕອກແຕ່ເຊົ້າແຕ່ສ່ຽວ ບ້ານປາດຸກນີ້ ເອົາ ທີມງານເຮົານອນຢູ່ນີ້ ລຶກລາກໆ ບັກຫານຈະໄດ້ຫຼົງເຈົ້າຂອງ ບັກຫານຈະມານອນເຝົ້າຢູ່ນີ້ ໂອ້ ໂອ້ ຜູ້ໜຶ່ງຢູ່ເທິງ ທີມງານຫຼົງທາງ ເຮັດໂລດ. ນີ້ດອກກະຈຽວເຮົາເກັບເມື່ອຄືນນີ້ທຸກຄົນ ເກັບດອກກະຈຽວຈົນຫຼົງທາງ. ນີ້ ຂອງພັນບິດຕົວນີ້ ເຮັດຫຍັງກິນຕອນເຊົ້ານີ້? ນີ້ເດ້ ຫຍາບບໍ່? ຫຍາບກັບ ປີ້ງກະແຕ ຫຍາບກັບປີ້ງກະແຕ. ເອົາ ເຮັດ ເອົາເຂົ້າພັນປາດຸກໄປຮ້ອງຢັນຖືກຫີນ. ມື້ນີ້ບໍ່ທັນໄດ້ກິນເຂົ້າກິນນ້ຳ ແຕ່ເປັນຊິເພນແລ້ວ. ກ້ອຍ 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 ກ້ອຍຫຍາບແລ່ນໃສ່ນຳກັນເລີຍ. ນີ້ ກິນຊົມບັນຍາກາດ ຈັກໜ້ອຍຊົມຕາເວັນ ຈັກໜ້ອຍຕາເວັນອອກ. ໄດ້ພັນປາດຸກ ສອງຄົນກໍໄປລຸຍ ພັກສາມມື້ ສາມມື້ບໍ່? ຄັນໄປຈະຂ້ອຍ ມີແຕ່ຈະຕຳແຈ່ວໄວ້ຫຼາຍໆເທື່ອໜ້າ ມີແຕ່ບອກເມຍວ່າສອງກະປຸກໂລດ. ແຈ່ວບໍ່? ເອີ ໂອ້ຍ ຊິກິນແລ້ວພໍໄດ້ຂີ້ເຫຍື້ອຫຼາຍ. ນີ້ ຄັນບໍ່ຖືແຈ່ວ ກໍມີນ້ຳເຜິ້ງຂາຍໄດ້ ພໍໄດ້ຕວຍຄືເມື່ອວານນີ້. ຄັນໄປສອງຄົນ ມີແຕ່ແຈ່ວ ຢ່າລືມ ຢ່າລືມຕົວນັ້ນ. ເຮັດຢູ່ໃຕ້ຈົນບໍ່ໄດ້ໄປ. ອາຫານແຫ້ງອີກແລ້ວ ຮອບສາມນີ້. ເອົາ ເສຍສົມດີເຮັດແລ້ວ. ໂອ້ຍ ມື້ນີ້ເປັນຈັ່ງໃດແລ້ວລະບໍ່ນີ້? ຖ້າແຕ່ພັນບິດເນາະ. ໄປທາງໃດພັນບິດ? ແລ້ວກໍຈັ່ງຖ້າພັນບິດ. ໃສ່ເດ້ພັນບິດ. ບິດ! ຈາໂດຍ ຈາໂດຍ. ຂະໜາດຄັນໄດ້ໄປເລີຍ. ວ່າຢ່າເລາະ ເພິ່ນເສຍເມື່ອຍແຖວນີ້ຫັ້ນ. ມັນແມ່ນລົງປ່າຫຼືບໍ່ຈັກ. ຍັງອີກແລ້ວ. ກົບ. ໂອ້ຍ ເຮັດກັບສັດອັນນີ້ ກາງດ່ານອີກແລ້ວ. ເຫັນບໍ່? ເຈ້ນັ້ນແຫຼະ. ມັນລົງແລ້ວ ມັນລົງແລ້ວ. ກົບບໍ່? ລົງໂກນຫີນກ່ອນນະ. ອັນນີ້ເຫັນບໍ່? ນີ້ຂ້າງນີ້ຂ້າງເກົ່າແລ້ວ ມັນເຕັ້ນຢູ່ກີ້. ມັນຫາກົບມາລົງແລ້ວ. ບັກໂດຊາປວດຂາແລ້ວວ່າ ບັກໂດ ມື້ຄືນນີ້ຂາເປັນລອຍ ກັບບັກລັງກະເບື້ອງນີ້. ປານນັ້ນໄປກໍບໍ່ເຫັນບາດນີ້. ບ້າ ຈະເວົ້າວ່າເຕົ່າເດ້ຫັ້ນ. ເອົ້າ ກະດາສຳລີໄປຊອງຢູ່. ລອຍ ເຫັນບໍ່ຕີນມັນຄືກັນກັບໃບພັດເຮືອ. ແນ່ ຄືກັນເດ້ກັບໃບພັດເຮືອ ຕີນມັນເຫັນບໍ່ນະ ເນາະ ມັນຢັນ ອາຊີບມັນເນາະ. ຈະໄດ້ລະບິດໄປຫາຫຼານສາວ ພໍຫຍັງລະ? ພໍໄກ່ຕົວດຽວ. ກໍຍັງລັກໂທຫາແຕ່ເມຍມັນຄົນ. ໂອ້ຍ ຜ່ານບິດນີ້ ມາ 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 ອະໄລບິດ ນີ້ຈ້າ ຕົວນີ້ກຳລັງຍ່າງເຂົ້າໄປ ຫັ້ນເຕົ່າ ຍ່າງເຂົ້າໄປຫັ້ນຈະໄດ້ ເອົາ ລຸຍ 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 ລຸຍ. ບໍ່ຈັກຫຼາຍຊິເຮັດບັດນີ້ໄປ. ມາທຸກຄົນມາ ກິນເຂົ້ານຳກັນບາດນີ້. ໂອ້ ກ້ອຍແລ່ນ ກິນເຂົ້າແລ້ວກໍຍ່າງ ຄືນນີ້ກໍຍ່າງຈົນປວດເບິດຂາ. ຄັນບໍ່ອີ່ມກິນ ມື້ນັ້ນເຈັບແຂ້ວ ຍຸບເອົາ ຍຸບເອົາ. ໂອ້ຍ ຍຳປອດຈັ່ງຊີ້ ເອົາມາ ດຽວຈະໃຫ້ບັງຫານຍຳປອດ. ຍຸບ ເມື່ອຈະນຳບໍ່ໄດ້ຍຸບ. ເອົາ ເຫັນ ນີ້ ທີມງານຕົວນີ້ບໍ່ໄດ້ກິນຜັກກິນຫຍ້າເດ້ ກິນແຕ່ຕອນ. ສະເພາະຍາມມັນມານີ້ ຍາມມັນມາເດັດດອກກະດຽວ ເອົານ້ຳ ເປັນວ່າ ກູບໍ່ໄດ້ຮູ້ຈັກພັນກະປູແລ້ວແຫຼະ. ພະຍາຍາມເປັນໄຂ້ເປັນໜາວຄືໝໍລຳຈອງປະຈູດອັນນັ້ນເພິ່ນ. ເອີ ກູເຈັບປວດນີ້ ກູຍັງພໍແຮງ. ໄປເລີຍ ຢ້ານກໍມາຈັບ ເປັນຈັ່ງໃດ? ໃຊ່ເຈົ້າ ໂດນເຜົາລະເບີດເລີຍ. ຫ້ວຍ ວິດ ເຈັບແຂ້ວໄປໄດ້ ອອກລາກໝູແນວໃດດຽວນີ້? ມັນເຈັບແຂ້ວປອມໆ ບໍ່ຢາກໄປວານນີ້. ເຈັບແຂ້ວ ແຕ່ວ່າຍັງອອກໝູກິນບໍ່ໄຫວ ເຂົາກິນເບິດເອົາບໍ່ໄດ້. ໂອ້ຍ ຂະໜາດ ໄປໃຫ້ປະຫຼາດ ເອົາເຂົ້າໃຫ້ນ້ອງໝາເດ້ ວິດ. ຫານໄປໃສລະຫານ? ເອີ ຢູ່ເກຕະນະ ກິນແລ້ວມານຳກົ້ນອີກເດີ ຂ້າເມືອນີ້. ໄປຫາອີກບັດນີ້ ໃຫ້ຮອດເຮືອນກຶກ. ໂອ້ຍ ຄັນຫາຍມັນຮູ້ຈັກທາງຕະດຽນນີ້ກຸ້ຍ ມື້ວານນີ້ບໍ່ຮູ້ຈັກທາງຊື່. ບໍ່ຫານຮ້ອນໆເນາະ. ເອົາດອກ ຢູ່ໃນນີ້ເຢັນຢາ 800,000 ຢູ່ເນາະ. ເອົາ ຫານ ຫານນະ ຫານ ລີລາອີກ ເອົ້າ. ນັບ ເອົ້າ ກິນບໍ່ເບິດດອກບາດນີ້ ມັນບໍ່ກິນຊ້ຳ. ເອົ້າ ມັນກິນກະທາມັນກິນ. ເອົ້າ ໃສ່ຈິວ ຈິວມັນກິນແຕ່ເຊົ້າ. ກິນໃຫ້ມັນກິນອີກ ມັນໄປໃສລະ? ມັນຊິນັກຕໍ່ ໃຫ້ໂລດ ໃຫ້ມັນຖືເຂົ້າຊອງ. ບໍ່ ອີຕະນັ້ນສະຫຼະ ສະຫຼະມັນກິນຢູ່ ໃຫ້ຢູ່ພຸ້ນ ໃຫ້ແລ້ວບໍ່ບິນ ໃຫ້ມັນເຊົ້າ. ໂອ້ ມັນກິນແລ້ວມັນບໍ່ສົນເນາະ. ບ້ານນີ້ມັນເໝາະແລ້ວກັບບໍ່ມີເຂົ້າກັບບໍ່ມີຂອງກິນ. ເອົາ ໂດ ກິນແລ້ວເຮັດຄືລູກຜີເດີ. ຍັງ ຍັງອັນນັ້ນອີກເນາະ ຍັງຍາມແລງອີກ ເບົາ ເຈົ້າມັນຄັກ. ໄດ້ສັດຊິໄປດັບເນາະ ຊີວິດຄົນເຮົາ. ຈະໄດ້ຫານ ຊະວ່າບໍ່ກິນເຂົ້າກິນນ້ຳ ມີອາການລະບໍ່ ຫຼືຈະໄດ້ ຫຼືວ່າບໍ່ພໍໃຈບໍ່? ຮະ ກິນແລ້ວແມ່ລະເຂົ້າຫັ້ນ. ງອນຫຍັງອີກມື້ນີ້? ໂອ້ ເຊື່ອຫານນີ້. ທຸກຄົນ ກິນເຂົ້າແລ້ວກະເດີນທາງເມືອນະ ແຕ່ວ່າເລາະຕະລຸຍປ່າເມືອເລີຍ ພານ້ອງໝາເລາະຕີນພູເຂົາຈີພຸ້ນແຫຼະມື້ນີ້. ບັດນີ້ລົງພູ ຊິໄປຂຶ້ນພູເຂົາຈີອີກ ບິນວະ ເຮັດ. ໄປສະຫຼາໄປ. ໂອ້ ແມ່ວິດນີ້ໜໍ່ໄມ້ເອົາມາຝາກແມ່ບ້ານນີ້. ທຸກຄົນ ໄຟໄໝ້ຢູ່ນີ້ ດຽວເຮົາຊິປູກໝາກແຕງຖົ່ວໄວ້ນະ ຢູ່ນີ້ຄັກເດ້ທຸກຄົນ. ເອົາ ໄປປູກແຕງຖົ່ວໄວ້ກ່ອນ. ລອບເຊົ້ານີ້ບໍ່ທັນພໍ້ຫຍັງພໍໂຕຢູ່ທຸກຄົນ ແຖວນີ້. ເອົາ ເຮັດກຳຍາບນີ້ຂະໜາດ. ທີມງານເຮົາພັກຜ່ອນອີ່ຫຼີອາກລາກ ນ້ອງໝາກໍເມື່ອຍແຮງແລ້ວໂພ. ບັກຫານເມື່ອຍຕະຫຼອດ 24 ຊົ່ວໂມງມັນ. ງອນເຈົ້າຂອງບໍ່ທັນເຊົ້າ ປິ່ນຫຼັງໃສ່ເລີຍ. ໄປ ມານີ້ເລາະຕີນພູເຂົາຈີມານີ້ ໄປແມ່. ສະຫຼາເດ້ເຮົາ ເຮົາບໍ່ເລັ່ງນີ້ ເອົາແຫຼະ. ຄັນເລັ່ງນຳໆ ນຳໆ ເອີ ເອີ. ໄປທາງໃດເດັດ? ໂອ້ ແລ່ນບໍ່? ເອົາໄປ ອຶບ. າແລ້ວ ເອົາແລ້ວ ແລ້ວ. ຈະເປັນ ຈະເປັນ. ໂອ້ ອຳຕາມເລີຍ. ອຳຕາມເລີຍທຸກຄົນ. ເອົາ ໂອ້ ນີ້ໆໆ ອຳຕາມເລີຍ. ນີ້ແຫຼະ ອຳຕາມ. ໂອ້ຍ ເອົາ ໂອ້ຍ ນີ້ໃກ້ໆນີ້ ໂອ້ ໂອ້ ນ້ຳ ນ້ຳ ພວກກົບຕົວນັ້ນ. ໂອ້ຍ ມາຢູ່ລຸ່ມໆ ນີ້ ກົບຕົວນີ້ ກົບຕົວນັ້ນດິ ມອງມາ ເຕັມ ນີ້ທຸກຄົນ ໂອ້ ນີ້ ເອົາ ຕັດແມ່ເຊືອກຂອງ ນີ້ທຸກຄົນ ນີ້ ອຳຕາມເລີຍ ນີ້ນະ. ກຳລັງຍ່າງອອກມາແຕ່ ໂອ້ ເຮັດໂລດ ນີ້ ນີ້ພັນກະປູຍ່ຽມ. ໂອ້ ຂຶ້ນບໍ່ໄດ້ ສຸດສ່ຳນີ້. ເອົາ ໄດ້ລະມາເຮົາ ຄັນແກ້ວມັນກໍວ່າແລ້ວ ແປັບດຽວເຮົາ. ຈູງຢາບັກໂລຂຶ້ນກົກແອ່ງນີ້ ຄອງເອົາໂລດແຫຼະ. ນີ້ຂຶ້ນກົກແອ່ງນ້ອຍຕົວນີ້. ອ້າວ ແລ່ນນີ້ກໍບໍ່ໄປບໍ່ມາ ຢູ່ນີ້ແຫຼະ ຢ່າຊິຂຶ້ນໄດ໋ ຖ້າພັນກະປູຢູ່ນີ້ແລ້ວ ຈະໄດ້ເມີນ ບໍ່ໄດ້ຮັບຜິດຊອບ. ເຮັດໂລດ ເຮັດໂລດ ເມີນວ່າຟາດພື້ນນີ້. ໂອ້ ເຂົາເຈົ້າວ່າອາຫານກະແລ່ນໄປຈັກອີກິວເຮົາ. ໂດດ ອີສະຫຼະເຮົາ ໂດດຊິດັງອັນນັ້ນພັນກະປູແລ້ວ. ດຽວໆໆ ຂຶ້ນແລ້ວ ເດີໆ ເຈວ ຂຶ້ນແລ້ວ ເຊັດບາດນີ້ ຊິຕົກເດ ຕຽມຮັບນີ້. ມັນບໍ່ຕົກ ເອົາແລ້ວ ມັນພັກຜ່ອນບາງຢ່າງ ເຊັດ ມັນເມື່ອຍພັກຜ່ອນແລ້ວມັນແລ່ນຂຶ້ນກ່ອນ. ອໍ ວ່າມີໂກນມາຈັກ ມີໂກນກັບພະຍານນະ ກົກຕົວນີ້ຫັ້ນ ງານນີ້ເລາະແລ້ວ. ເອີ ເອົາແມ່ ເອົາແມ່ ຂຶ້ນແລ້ວ ເຂົາໂກນບໍ່? ບໍ່ມີນະ ໂກນຫັ້ນເດ້. ເອົາຕົວນີ້ຕົ້ນ ໂອ້ ໂອ້ຍ ບັກໂລອອກກຳລັງກັນແລ້ວໂລເອີຍ. ຕັດແລ້ວກໍລະໄມ້ຂອງ ເຊັດ ບໍ່ເຖິງດອກ ໄມ້ໄຜ່ບໍ່ມີວ່າສຳລີ ຢູ່ໃສລະ ໃຫ້ສຳລີໄປເອົາ. ໂອ້ ມັນຍາກຫຼາຍກະແບນຊະເນາະ. ເຮັດຈັ່ງໃດຊິດຸຂຶ້ນບໍ່ສູງບໍ່ສູງ ເມືອແຕ່ພຸ້ນກະອັນນັ້ນຄືເກົ່າ ເອົາຍາກແລ້ວແບດ ເອົາຍາກເນາະ ມັນເຜົາມັນບໍ່ຢາກອອກເນາະ ເຜົາເລີຍ ຊັ້ນນັ້ນໄດ້ແລ້ວ ແລ້ວກໍໄດ້ ງ່າຍໄດ້ເລີຍ. ໂອ້ ຢູ່ເທິງ ມັນສູງເລີຍ ຂຶ້ນມັນຍາກ. ໂອ້ ທີມງານຕົວນີ້ແບບໃກ້ໆຫຼາຍ ເດີກໍບໍ່ຢາກຍິງ ຢາກຍິງສູງໆ ຍິງໆ ມັນຂຶ້ນຍາກ ມັນບໍ່ຖືກແລ້ວຂະໜາດນີ້. ເບິ່ງ ເບິ່ງ ເຮັດເອງ. ໂອ້ຍ ມັນຊຸດປາຍຢູ່ແລ້ວ ໃຫ້ມັນຂຶ້ນ ໃຫ້ມັນຂຶ້ນສຸດໂລດ ບາດດຽວ ໃຫ້ໝາຄົບພໍດີ ໃຫ້ຍົວະໃຫ້ບັກໂດກວ່ານັ້ນນີ້. ຍິງນຳຖືກໃສກໍລະຍິງ. ເອົາ ຄັນແກ້ວມັນທຸກຄົນ ຄັນມັນມີແລ່ນນີ້ ພໍດີ ເຮັດ ໝາຕົວນັ້ນນະເຮັດ ໃຊ່ເລີຍ ໝາຕົວນີ້ນະ ນີ້ ອີກິວ ໝາຕົວນີ້ມັນບໍ່ໄດ້ມານນະທຸກຄົນ ມັນ ໃຫ້ມັນກິນຢາຄຸມ ມັນເລີຍໂຕໃຫຍ່ ໂຕອ້ວນໆ. ບັກໂດເຮົາກໍຊິຮຽນຮູ້ໃນນີ້ແຫຼະມື້ນີ້ ນີ້ ເອົາຍິງໂລດນະ. ໂອ້ ຢູ່ປາຍເລີຍທຸກຄົນ ນີ້ ຕາມ ເອົາ ວ່າຕິສ່ຳນີ້ກໍຈະໃຫ້ຮອດລຸງ ອັນນັ້ນ ສີມືຂ້ອຍ ຍິງໂລດນະ ຄັນແລ້ວມັນຖືກຫັ້ນ. ຄັນຂຶ້ນເປັນ ຂຶ້ນກົກຕົວນີ້ຄ່ອງສະບາຍ ນີ້ຂຶ້ນກົກເປື່ອຍນີ້ ເຫັນບໍ່ ເຫັນບໍ່. ມັນໄປເລີຍນະ ເອົາໂລດນະ ຢ່າມັນໂດດນະເດ. ໂອ້ຍ ມັນຈະໄປໂດດອີຫຍັງ? ເອົາ ເຮັດ ເຮັດ ບັກບິດເຂົາບໍ່ຢາກເຊື່ອໃຈນະ ປືນມັນ ແຕດຊິດ ນັ້ນ ວ່າແລ້ວ ຄັນປືນບັກບິດ ພໍສ່ຳນີ້ ປານນັ້ນຊິມາຖາມບັກທອກ ເອົາ ລະເງຍ ໂອ້ຍ ມັກຫຼິ້ນຂອງສູງທີມງານຕົວນີ້ ຈະໄດ້ຮອດສີມືພານປາດຸກແລ້ວ ເບິ່ງຊົງນີ້ ເລືອກລູກແກັບອີກ ຕິແນວນັ້ນແນວນີ້ ຈັດປືນຫັ້ນ. ຍິງເອົາໂລດນະ ເອົາຍິງບິນຍິງ ເອົາຄິວຕໍ່ໄປ ໃຫ້ຮອດຄິວຂ້ອຍເດ້ ສ່ຳນີ້ກະ ພີ້ ພີ້ ຊິຮັບ ໃຫ້ບັກໂລຮັບ ຂະໜາດຍາມຕ່ຳໆ ມັນບໍ່ເຮັດ ປາໃຫ້ມາສະໂລກ່ອນ ແຕ່ວ່າເອົາກີ່ກວ່າເທື່ອນະ ທີມງານເຮົາຕຽມຮັບ ເຮັດແລ້ວຊະນີ້ ຊິຂຶ້ນຄອງເອົານະ ຊິກໍຂຶ້ນກົກລະແອນ ກົກລະແອນບໍ່ເຖິງ ຮອດຢູ່ດອກ ໄມ້ມັນຍາວ ໂອ້ ເອົາ ເຫັນທີມງານຂຶ້ນໄປຄອງ ໂອ້ ຍອມໃຈຄົນຂຶ້ນນີ້ ໄມ້ເປື່ອຍນີ້ ນີ້ນາ ມັນຂຶ້ນໄດ້ເສີຍ ໂພດ ບໍ່ມີວ່າຊິມື່ນຊິເໝັນ ກິນໂຕໂກມາເບິດຈັກໂຕແລ້ວໂລ ມັນໜຽວແຕ່ມື້ຫາ ໂອ້ ແຕ່ຂະໜາດແລ່ນຍັງຂຶ້ນ ຍັງພັກຜ່ອນ ມັນບໍ່ໄດ້ພັກຜ່ອນຈັກຊຸດເລີຍ ໂອ້ ຂຶ້ນໄປຍື່ນໄມ້ໃຫ້ພາໂລເພິ່ນ ຜ່ອນນ້ຳປັ່ນຂະໜາດ ເຫັນຮອດຫົວອີກແລ້ວ ເອົາ ຢູ່ພີ້ໄດ໋ ຄັນມັນດູດ ເຫັນບໍ່ໂດ ຈື່ເດີບັດນີ້ຫັ້ນ ໄປເທື່ອໜ້າເຮັດເດ້ໂຕ ອາໄສແຕ່ໝູ່ຫຼາຍບໍ່ໄດ້ເດ້ ພັນບິດຫາຍເດ້ ຜູ້ໜຶ່ງຢູ່ຫັ້ນ ພັນປາດຸກຢູ່ຫັ້ນ ພັນບິດ ພັນບິນ ເອົາ ຈັບດີໆເດີໄມ້ເດີ ຮັບເອົາບັກໂລຂອງວະ ບໍ່ມີໂດດ ເປັນຫຍັງ ໂອ້ຍ ດຶງ ດຶງ ນີ້ ອັບ ຍັບ ໂອ້ ຄອງໄດ້ແລ້ວທຸກຄົນ ຄອງໄດ້ແລ້ວ ໂອ້ ຖືກມາ ຖືກໄອ້ຫັງ ຫັກເອົາໂລດ ບໍ່ ຫັກເອົາ ຄັນແກ້ບໍ່ໄດ້ແລ້ວກະ ໜຽວແກ້ເຊືອກໂລດ ເອົາແຕ່ແລ່ນແລ້ວກະຖິ້ມໄມ້ລົງໂລດ. ນີ້ ແກ້ບໍ່ໄດ້ຍາກ ໂອ້ ດີເນາະ ມັນແລ່ນບໍ່ທັນກູ ແລ້ວໄປຊົ່ວປາກມັນ ມັນເຮັດຄືມື້ວານນີ້ ເອົາໄຟແຊັກຫຼົ່ນ ມັນກໍບໍ່ອ້າປາກມັນ. ຄັນມີມືກາວໄປນຳ ມັນກໍມ່ວນແລ້ວເວົ້າ. ອໍ ຄັກຂະໜາດນີ້. ເອົາ ລົງມາ ລົງມາ. ເຮີ້ຍ ຄັກ ຂະໜາດເນາະ. ເອົາແມ່ ຫານ ລຸບ ເຮັດ ຫານ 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 ເຮັດນະ ຍົກຈັບຫາງມັນນຳ ຍົກຂຶ້ນຖື. ໂອ້ ລະດັບ ມາແລ້ວ ມາແລ້ວ ໂລປາຍ ບັກໂລປາຍ. ໂອ້ ໂອ້ ໃຫຍ່ເຕີບເດ້ ເຕີບ ເຕີບ ເຕີບ. ຄັນແລ່ນເຂົ້າຈີ່ນີ້ຫົວຢາກ ດຽວລົງລຸ່ມມາ. ໂອ້ ບັກໂດຂະໜາດ ຂະໜາດນີ້ ປານວິດຂະໜາດນີ້ ຈອບໃຫ້ແຕ່ກູຂະໜາດ. ຍິງກໍວ່າແລ້ວ ວືນຈະຊິຖືເອົາມາໜັກແປ້. ດີແລ້ວ ຄັນກູຍິງຖືກກໍມຶງເວົ້າກູອີກ ກົວຊິ ຈະໄດ້ໂດ ຈື່ໜ້າຈຳຕາໄວ້ແດ່ແລ່ນ ແມ່ນໄປເຮັດກັບລູກພີ່ ແຈ່ວຈົນຊິເບິດເປັນກະປຸກ. ເຮັດແຕ່ສັດພື້ນຫີນ. ໂອ້ ທົນໃຫ້ແຕ່ລູກພີ່ຫາໃຫ້ກິນ ຫາໃຫ້ລູກພີ່ກິນນີ້ຕິ. ເອັນພິກາຍນີ້ ພັດເຕີຕິດແຜ. ໂອ້ ເຂດນີ້ກໍວ່າ ໄມ້ບາດມື. ຖືກແລ້ວແຫຼະ. ເອົ້າ ຕົວນີ້ຫັ້ນກຳຫຸມຕົວນີ້. ນາດດອກພັນກະປູ ຄັນແນວນີ້ຍ່າງບໍ່ເມື່ອຍປານໃດດອກພັນກະປູ. ມັນຄືມື້ວານນີ້ເຊົາໂລດ ໄປຈົນຕີນແຕກ. ສອງໂຕ 5 ໂລເລີຍ ສອງໂຕ 5 ໂລພໍດີ. ເຂົາບໍ່ມັດ ແລ້ວກໍໄປມັດໃສ່ແອວໂລ ມັນກໍແລ້ວ. ໂອ້ຍ ກະສອບນີ້ມັນຈະອອກແລ້ວຫົວມັນຫັ້ນນະ. ມັດຢູ່ຫັ້ນແຫຼະ. ອັນນີ້ບາງຢ່າງມັນຕື້ນີ້ ນີ້ເກືອບທະລຸ ອັນນີ້ເດ້. ມັນແຫ້ງເດີ ມັນທະລຸ. ບໍ່ ແຕ່ມັດແອວ ບໍ່ ມັນທະລຸອອກ ໄດ້ຢູ່ດອກ ມັນອອກຢູ່ຫົວເພັງ ມັນອອກບໍ່ໄດ້. ບໍ່ ເປັນເລື່ອງສັ້ນໜຶ່ງ. ອັນນີ້ຫົວມັນໂບໂລ ຕິ ຕິ. ກະສອບຕົວນີ້ຂາດ. ໂອ້ຍ ແນວເລັບມັນເກາະ. ຈ້ອງເລີຍ ເບິ່ງດູນີ້ ເອົາຕົວໃໝ່ຕິດູ. ໄປ ໄປ ໄປ. ປານາງຊິລົມເວີບິນ ຍິງບໍ່ໄດ້ກໍແປ້. ເອົາຕໍ່ ໂອ້ຍ ຕົກໃຈ. ໄປບິດໄປ ບັກແປ້. ບໍ່ເຄີຍເຫັນປືນມັນລ່ວງຈັກເທື່ອ ຍິງໄປໄດ້. ປືນນາຍພັນກະປູຫັ້ນ ໂອ້ ນະໄວ້ລົມເວີ ເວີຍິງ. ໃຜຈະໄປຍິງ ເວົ້າ ລູກພີ່ໃຫຍ່ຕ້ອງອອກນຳຫຼັງ. ຊ່ຳນີ້ຍັງຊິຮອດມືບໍ່? ໄປໂລດ ໄປໂລດ ເຫັນບໍ່ບາງຢ່າງນີ້ ເອົາຕົວນັ້ນແຫຼະ ຈື່ເດີ ຮອບໜ້າຈັດເອງໂລດ. ຮອບນີ້ຈັດກໍໄດ້ຄືກັນ. ຈະໄດ້ບິນ ເຂົ້າຂ້າງຫຼັງແລ້ວບໍ່? ໂອ້ ອູດບໍ່? ຖະໜັດຢູ່ໄດ໋ການອູດ ຄັນບໍ່ຫົ່ມໆນີ້. ເນຍ ບໍ່ໄດ້ຢູ່ ເນຍ ມັນເກະກະມຶງນາງ ກູຊຸກອອກ. ເບິ່ງບີບນີ້ຫຳ. ໄປອູດໄປໄວ້ ນີ້ ໄປ ທຳໃຫຍ່ ທຳໃຫຍ່ບໍ່ໄດ້ ປະທຳໃຫຍ່. ໂອ້ ເຮົາເລີຍ ສົງໄສໃນໃສ ຈະໄດ້ ພັນປາດຸກ ຂາມັນເປັນລອຍແລ້ວບໍ່? ຂາເປັນລອຍແລ້ວເນາະ ທັນກິນຂະເພນຢູ່. ໄປ ຍ່າງລົງພູແລ້ວນີ້ ໂອ້ໂຫ ຫີນພູອັນສູງ. ແຕ່ລະຫັ້ນ ເຂົາຍ່າງຍົວໆ ຊິມາວ່າອາກລາກວ່ານີ້. ເອົາແລ້ວໂຕນີ້ ຊິມາເປັນແນວນັ້ນ. ໂອ້ ຊິມານອນລະ ມາແມ ມາເລັວ. ໂອ້ໂກຍ ໂຕນີ້ ພໍຊຳນານ. ໄປລະແມ່ຫັ້ນ ເຂົາແລ່ນໃສ່ຍົວໆ ມຶງຢືນເຊິ່ງເບິ່ງຫາເຈົ້າຂອງນີ້ບໍ່? ບັກແຕ່ຫຼອນນັ້ນນີ້ ບາດນີ້ ອັນນັ້ນປຸຍ ສວນຢາງ ຜ່ານປາດຸກ ຂາເປັນລອຍ. ໂອ້ ພວກນີ້ ເອົາ ເບັດຊົມ ໄອ້ເບັດ ເອົາ ຂະໜາດ ຂະແນວນີ້. ໂອ້ ມັນຫາຫຼາຍ ຊິໂຍນມາທາງນີ້ເສັດ ບັກຫານ ກູຈະຕ້ອງໄປຄົບຫາງມັນອີກ. ຍັງຕື່ນ ຍັງຕື່ນແລ້ວບັກຫານ. ຫານ ນອນໃສກໍບໍ່ນອນຫານເນາະ. ໄປແລ້ວນີ້ ເອົາ ໂອ້ ຊິແຫກ ຍັງໃນຮັງໃຫຍ່ຊອກ ຊິແຫກສ່ຽວບິດກັບມາບັກຫານນີ້. ປັ້ນເຂົ້າທຸກຄົນ ຕ້ວຍນ້ຳເຜິ້ງຄືເກົ່າ. ໄປໄດ້ຕົ້ນຊ່ຳນີ້ ໂອ້ ໂລລະລະ ບິນໄປໃສ່ພູບິນ. ເອົາໂຕມັນຊິແສບທ້ອງຫັ້ນນະ ເຂົ້າທ້ອງ. ໂລເຮັດຊຸບມົດແດງ ຜ່ານປາດຸກຂີ້ໄລ່ກັບບັດນີ້ແຫຼະ. ທາງນີ້ຊຸບນ້ຳເຜິ້ງ ຕອນນີ້ກິນນ້ຳເຜິ້ງ ລອຍຂາຍັງບໍ່ພໍເນາະ. ແຂ້ວກໍບໍ່ເຈັບມື້ນີ້ ແມ່ລາວເຮັດເອົາ. ໂອ້ ແມ່ເຈັບ ແມ່ເປັງເນາະ. ເບິ່ງ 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 ກິນສົມກ່ອນ ນີ້ ເບິ່ງຊິຍຸບຄັກ ໆ ຫວຍອອກໄວໆນະເຮີ້ຍ. ຍັງຖືເອັນຍຸບເດວິດ ເອັມນີ້ຍັງເຫຼືອສາ ໄປເຮັດແນວນີ້ມັນຖືເອັນຍຸບ. ກວນຂະໜາດ ໄປເກາະກັບນິ້ວມັນເຫ່ຍລົງ. ກິນເຂົ້າແລ້ວກໍເດີນທາງຕໍ່ນະ ພາກັນປັ່ນເຂົ້າຈັກໜ່ອຍ ກິນນ້ຳເຜິ້ງທຸກຄົນ. ເອົາ ຍ່າງຕໍ່ເລີຍ ຢ້ານມັນຄ່ຳ. ຍ່າງ ຜ່ານບິດ ເອົາ ລົງມາຮອດແຖວໄຮ່ແລ້ວທຸກຄົນ. ໂອ້ ຊິຍ່າງໄປໄຮ່ອີກ ບ່ອນເຮົາຈອດລົດປະນະ ປະມານກິໂລໜຶ່ງທຸກຄົນ ເພື່ອຊິຮອດຫັ້ນນະ. ພໍດີແດດໆ ພໍດີເລີຍມາຮອດໄຮ່ນີ້. ສວນໂຕນີ້ເຂົາກຳລັງປູກມັນປີນີ້ນະ ກຳລັງຖາງປີນີ້. ເອົາ ຕໍ່ໄປນະຊິເປັນສວນຢາງນະ. ນີ້ ທາງພຸ້ນເປັນສວນຢາງຫວຽດ. ມາຮອດໄຮ່ແລ້ວ ບິດໄວຂະໜາດ ເຮັດລະ. ໂອ້ ຮະ ຊິໃສ່ລະພາດປາດຸກ ເຫຍົາແດດລະໄປຈັກ. ນີ້ຜົນງານ ສອງແຕ້ມ ແມ່ນບໍ່ ສາມ ກິນຕົວໜຶ່ງ. ໄຫວບໍ່? ໄຫວບໍ່ ບໍ່ທີລະ ໄຫວ ໄປທາງນັ້ນບັດ. ໂອ້ ຍິ້ມແນ່ເນາະ ບໍ່ຮອດລົດນະ. ໂອ້ຍ ມັນແດດ ໃຜຊິໄປຍ່າງກວດນາງແບບຢູ່ຫັ້ນ ມັນແນວ. ອຶບ ເອົາແມ່ຫັນນີ້ຫັນ. ເອົາແລ້ວບໍ່ມາ ຫັນ. ຊິເບິ່ງຜ້າພົນ ເບິ່ງຫາໄຊແຫຼະ. ຫຼັງກະເບື້ອງ ຫຼັງກະເບື້ອງ. ຕະໂມງປີດ ຕະໂມງເນາະ ຕະໂມງປີດ. ຊິຕະໂມງອອກກໍບໍ່ ອ້າວ ຕະໂມງປີດ. ນັ້ນນີ້ແຫຼະ ຢູ່ທຳມະເຄືອ ພໍລະພັນ ຢູ່ເຮັດເລື່ອງເຂົ້າ ຈະໄດ້ໄປຂຶ້ນນີ້ນະ ພໍເລື່ອງເຂົ້າ. ໂອ້ ກ້ອຍຍັງມາກໍຫຍຸ້ມໆ ຫຍຸ້ມໆ ເນາະ ເຮັດ. ໂອ້ ຄັກເລີຍແລ້ວເວີຍ. ໂອ້ ຢາກກິນນ້ຳກໍວ່ານີ້ ຍັງຊິ ຂະໜາດບັກບິດ ຂາຫຼາຍໆ ນີ້ຕິບິດ. ນີ້ ກັດເອົາໄດ້ ຈັ່ງກັດນີ້ວ່າກິນຜູ້ດຽວນີ້. ໂອ້ ປາແດກປາເຕົ່າ ກໍເຫັນໜຽວໆ ນີ້ນີ້ ຄັກແລ້ວ ປາແດກປາເຕົ່າ ປາລາຍແຕກຍາວໆ. ມື້ແລກຊິກັດ ມື້ໃຫ້ກິນ ບໍ່ ກູຊິກິນແລ້ວ ກ້ຽງຫັ້ນນະ. ຄະແນນຈະມີຜູ້ຄົວມາແນວນີ້ເນາະ ຄືເຮົາຊິເຜົາແບ່ງກັນນະທຸກຄົນ ເຜົາເບິດສອງເລີຍ. ລົງອາບນ້ຳແລ້ວບັດນີ້ ເລີຍ ພັນປາດຸກຂົ້ວ ຂົ້ວເອົາ ຈັດໄປ. ໂອ້ ເປັດໄກ່ນີ້ແຕ່ມັກໂຍໆ. ເອົາ ແລ່ນກະພັກ ກໍຄືພັກເປັນຕອນນ້ອຍໆ ແລ້ວກໍປະສົມກັນທຸກຄົນ ມັນຈະໄດ້ທົ່ວເຖິງກັນນະ. ຖ້າຈະແບ່ງເປັນຕອນ ຢ້ານມັນບໍ່ທົ່ວເຖິງກັນ ມັນຈະໄດ້ແຕ່ຫາງແຕ່ຫົວແຫຼະເນາະ ໃຫ້ແບ່ງເປັນຕອນເນາະ. ອັນນີ້ມັນໄດ້ນຳກັນເບິດເນາະ. ເອົາ ເພິ່ນມັນໄດ້ພາປາດຸກບໍ່ໄຫວແລ້ວ ນີ້ພາກັນຍ່າງປົບປາຍ ແລ້ວກໍຫົວຊວນລົງຈົນສົ້ງຂາດ ໃກ້ຊິຮອດແຮງເລັງ ຄືເພິ່ນບໍ່ໄດ້ກິນເຂົ້ານີ້ແຕ່ລະຄົນ. ໂອ້ ພໍດີກະຊາມໜຶ່ງເລີຍ ພໍດີ ແລ່ນສອງໂຕ ພຸ້ນເດີ ເຈົ້າຢ່າເຮັດຈັ່ງຊັ້ນ ມືຍຸບໃສ່ ມັນຊິບໍ່ພໍຫັ້ນ. ມືຍຸບໃສ່ ຖືກຕົວໃດບໍ່ນັ້ນກະ ເອົາ ໃສ່ກັນ ຢ່າລືມຕົວເອງເດ້ລະ ຫົກກ້ອນ ລືມຕົວເອງບໍ່ໄດ້ເດ້. ມືຍຸບໃສ່ ໃຫ້ຜູ້ໄດ້ປັ້ນລະອຽດ. ຮະ ດຽວຊິໄປກັນເດີ. ເອົາ ພັນປາດຸກປັ້ນ. ພໍແລ້ວ ພໍແລ້ວ ຊື້ກິນເອງເລີຍ ສຳເບຍ ໄອ້ນີ້ກິນເນຍ ຂາຍແລ່ນຕົວນີ້. ເອົາ ໂອ້ ໃສ່ມັນກໍມາໃສ່ນຳຫຼັງ ນີ້ເຮົາກໍເມືອຂາຍຊື້ເບຍກິນ ຢ່າມາຖືກ ເອົາ ຕົງລະແສນ ເຂົາຕີກັນ. ຕອນນັ້ນມັນເດືອດ ກຳໃສ່ ກຳໃສ່. ເອົາ ເກັບໃສ່ ຄັກບາດນີ້ ອັນນັ້ນແຫຼະ ຕົງລະແສນ ເຂົາຕີກັນ ເວລາຕີຄົນມັນບໍ່ຮອດນີ້ດອກ. ຢ່າຫຼົງເດີລະ ຕົວໃດບໍ່ເທົ່າໃສ່ ນີ້ຫຼົງນະ ໃຫ້ມັນໃສ່ຄູ່ອັນເດີ. ນີ້ ຕົວນີ້ບໍ່ເທົ່າໃສ່ນີ້ ຈະເວົ້າໃຫ້ມັນເປັນແທ້ ເອົາໂລດ ຜູ້ປັ້ນເອົາກ່ອນກໍເອົາ ໃຊ່ລະ ບິນ ບິນ ເອົາເດີບິນ ເອົາແມ່ ເອົາແມ່ ໄດ້ແລ້ວບໍ່ ບິນກໍບິນ ຍັງ ເອົາ ຍຸບໃຫ້ແດ່ ຍຸບໂລດ ກ່ອນຊິຍຸບຂະໜາດນັ້ນ ຂະໜາດວ່າສອງໂຕໄດ້ຫຍັງ ເອົາຕົວນີ້ເນາະ ເອົາຖົງຢາງກູດີໆ ເອົາ ບໍ່ກິນກ່ອນ ໄປໄດ້ແລ້ວບໍ່ ໄປທັນໄດ້ຖົງຢາງ ເອົາ ຕົວໃດກໍໄດ້ວິດ ແລ້ວໄອ້ເພັງຢູ່ຄົງເກົ່າເລີຍ ໄດ້ເຕີບ ພໍ ດີແກງເທື່ອໜຶ່ງ ພໍດີ ພໍດີແຊບ ພໍດີກິນ ພໍດີຢາກອີກ ພໍດີຢາກອີກ ພໍດີເຮັດບັກໂລຍຂຶ້ນພູອີກ ໄປ ເອົາ ເປັນຕົວຢ່າງສ້າງເຂື່ອນ ຕົວຢ່າງສ້າງເຂື່ອນ ຄົນລະຖ້ວຍຢ່າງດີ ຖ້ວຍບັກດິນ ໃຊ່ ແຕ່ວ່າມັນໄດ້ຊ່ຳນີ້ເນາະ ເອົາມາຊື່ໆ ໂອ້ຍ ໄດ້ແມ່ບັກເວີຍ ຫຼາຍກວ່າຫັ້ນ ດຽວໄປຫາແມ່ບັກເວີຍ ແລ້ວຍ່າງຍັງລາກຄາມັນ ແດດນີ້ຄືວ່າເຈົ້າຄົວກັນຢູ່ ແຕ່ລູກມັນກໍຍັງ ແລະຍ່າງພໍແຫ້ງ ຖອຍ ຖອຍ ບາດນີ້ ເອົາໄປຫັ້ນ ເອົາໄປຫັ້ນເດີ ຍ່າງມາ ມຶງຊິຢຽບໝາມຶງເອງຮະ ຂຶ້ນເບິດແລ້ວນ້ອງໝາເຮົາ ສອງ ສີ່ ຫ້າໂຕ ເອົາ ເດັດໂລດ ລົດອ້າຍເດ້ຫຳ ຫຳລົດອ້າຍ ຫຳ ຫຳ ລົດອ້າຍເດ້ຫຳ ດ ຢຽບເບັດ ເອົາ ໂອ້ ແມ່ສ້າງກັນເຮືອນເຮືອນ. ເອົາ ໂອເຄທຸກຄົນ ມື້ນີ້ຄລິບນີ້ກໍຊິຂໍຈົບໄວ້ສ່ຳນີ້ນະ ຈະໄດ້ກະຂອບໃຈຫຼາຍໆທີ່ຕິດຕາມຮັບຊົມ ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ເອົາ ຈົບ ເຮົາຊິໄປທາງໃດນະ ເອົາ ຢຽບ ປານມອງເພິ່ນກໍຂຶ້ນພູມື້ນີ້ແຫຼະ ໂອ້ຍ ເວລາບໍ່ຕົງກັນແລ້ວບາດນີ້ ຢ້ານເພິ່ນລົງເຮົາຂຶ້ນ ເຮົາຂຶ້ນເພິ່ນລົງ ປະມານນີ້ແຫຼະບາດນີ້ ເອົາ.